ແມ່ບໍ່ພາລູກນຳພາ ມັນກໍເຮັດບໍ່ໄດ້ ບາງຄົນເນາະ. ນອກຈາກວ່າ ເອົາ ແບບບໍ່ມີໃຜພາເຮັດ ແລ້ວເຮົາເຮັດເອງ ແຕ່ເຮົາກໍຕ້ອງເປັນທີ່ເພິ່ງຂອງເຮົາໃຫ້ຫຼາຍໆແຫຼະນ້ອງເອີຍ. ເພາະວ່າເຮົາຊິໃຫ້ເພິ່ນເປັນທີ່ເພິ່ງໃຫ້ເຮົາຕະຫຼອດ ມັນກໍບໍ່ໄດ້ເນາະ ຫິວກໍບໍ່ໄດ້ແຫຼະ ນອກຈາກທີ່ວ່າຜ່ານມາເຮົາກໍຍັງເຄີຍຫິວແລ້ວແມ່ນບໍ່? ເຄີຍບໍ່ສະຫິວຜ່ານມາ? ເຄີຍຢູ່. ບັດນີ້ກໍຍັງຊິຫິວຄືແຕ່ຕອນຍັງນ້ອຍ ມັນກໍບໍ່ໄດ້ແຫຼະເນາະ. ຕື່ນແຕ່ເຊົ້າເດີ ເຈົ້າຕື່ນຈັກໂມງແຕ່ລະມື້? ຕອນນີ້ ເຈົ້າເດຫະ? ມື້ເຊົ້ານີ້ຕື່ນ 6 ໂມງ. 6 ໂມງ. ແມ່ນ. ຕື່ນ 6 ໂມງ ຕໍ່ໄປຕື່ນ 5 ໂມງ ຈາກຕື່ນ 8 ໂມງແຕ່ລະມື້ ຊິຕື່ນ 8 ໂມງ 9 ໂມງແຕ່ລະມື້ ມັນກໍຊິບໍ່ທັນໝູ່ແຫຼະເນາະ. ອອກເຮືອນກໍປະມານ 7 ລົດໃນເຮືອນຕີນຫົວ ກໍເລີຍເອົາລົດຈັກຂອງແຫຼະ. ຄືບໍ່ໄປຈອດຊະ? ມັນຢາງນອກມັນພຸ້ນເດ້ ຢາງນອກມັນບາງແຫຼະ. ເຂົ້າອັນໂຕຊື້ມື້ນັ້ນກໍຊິເບິດແລ້ວ ເຂົ້າຊື້ມື້ນັ້ນກໍ. ຕອນນີ້ປະມານຍັງຈັກໂລຕອນນີ້ຫະ? ຕອນນີ້ໜຶ່ງ ມື້ອື່ນມື້ຮືນີ້ກໍໜ້າຈະເບິດປະຈັກ ປະມານໜຶ່ງ ມື້ອື່ນມື້ຮືນີ້ກໍເບິດ. ຫາໃສບັດນີ້? ເພື່ອຊິ ເຜົາແລ້ວບໍ່ຖ່ານຕອນນີ້ວ່າເຂົ້າກໍເບິດກິນ? ກຳລັງແກ່ເພີງ. ຈັກຊິເຮັດແນວໃດ. ແມ່ນ ກຸ່ມເລື່ອງແບບມັນບໍ່ພໍຢູ່ພໍກິນນີ້ແຫຼະ. ແບບຫາຢູ່ແຕ່ມັນບໍ່ພໍລ້ຽງນ້ອງລ້ຽງແມ່ບໍ? ແມ່ນ. ທົງເດີຫາ ບໍ່ອີ່ຕົນນ້ອງບໍ ເພິ່ນກັບຜູ້ຍ່າຜູ້ຍິງເຮັດຊ່ອຍກັນແຫຼະນ້ອງເອີຍ. ຊິໃຫ້ນ້ອງພູວົງເປັນຫຼັກເປັນແຫຼ່ງກໍບໍ່ໄດ້. ນ້ອງກໍຫຼາຍຄົນ ມັນກໍບໍ່ມີພໍຢູ່ພໍກິນ. ບັດເບິດເດືອນມາກໍເບິດເງິນ. ພາບມາກໍສະບາຍດີສຸຂຸສຸຄົນເດີພີ່ນ້ອງເອີຍ. ເຂົ້າມາຫານ້ອງທົງຄືເກົ່າເນາະພີ່ນ້ອງເນາະ. ມື້ນີ້ເຮົາມີແນວມາໃຫ້ເພິ່ນພີ່ນ້ອງເອີຍເນາະ. ດຽວຊິເຂົ້າໄປຫາເພິ່ນອີກຄັ້ງເນາະ. ຢູ່ເຮືອນຢູ່ບໍ່? ຄືສະໝ້ອຍຊິມີຢູ່ ເຫັນແຕ່ລົດພີ່ນ້ອງເອີຍ. ໂອ້ ມີ FC ເນາະພີ່ນ້ອງເນາະ ເພິ່ນແນະນຳໃຫ້ຖາງຫຍ້າໜ້າບ້ານ ເພິ່ນວ່າຢ້ານງູຢ້ານຫຍັງເຂົ້າມາແຫຼະພີ່ນ້ອງ ມັນຮົກແຮງ. ເພາະວ່າທາງພຸ້ນພີ່ນ້ອງເອີຍ ບໍ່ແມ່ນດິນເຮົາກະຖາງໂລດ ເພິ່ນວ່າຢ້ານງູງ້ຽວເນາະ ມັນຮົກເກີນພີ່ນ້ອງເອີຍ. ຢູ່ຢູ່ບໍ່ເນາະ? ລັກເອົາລົດໄປຂາຍກ່ອນ. ມິດຈີລີບາດນີ້. ໂອ້ ໂຫ ສະບາຍດີເດີ. ໂດຍ ຍັງຂີ່ມ້າບໍ່? ໂອ້ ຂຶ້ນໄປຢຽບເນາະ. ໂດຍ ຢູ່ກັບໃຜ? ຢູ່ກັບນ້ອງແລ ນ້ອງແລປັນ. ໂຫ ມື້ນີ້ນຸ່ງເສື້ອໃໝ່ແລ້ວມື້ນີ້ເນາະ ບໍ່ໄດ້ໄປໃສບໍ່? ຫາກໍມາແຕ່ເຮືອນແມ່. ໂອ້ ໂດຍ ໂດຍ. ໂອ້ ມາບັດນີ້ ສຸກແລ້ວບໍ່ເຮີ້ຍ ໝາກໝີ່ນະ? ຍັງ. ເສຍມັນສຸກເອງບໍ່ ຫຼືວ່າແນວໃດ? ມັນສຸກຄາຕົ້ນ. ໂອ້ ໃສພູວົງເດ້? ເດ້ ເພິ່ນປັ່ນເຄື່ອງໃຫ້. ວ້າ ສາວແຫຼບ້ານນາ ສະບາຍດີເດີ. ສະບາຍດີ. ໂດຍ ປັ່ນເຄື່ອງ. ໂດຍ. ມື້ນີ້ບໍ່ໄດ້ໄປຫາລາຕີບໍ່ມື້ນີ້ຫະ? ບໍ່. ໂດຍ. ໂອ້ ແວະເຂົ້າມາມື້ນີ້ພໍ້ທັງນ້ອງພູວົງ ນ້ອງທົງ ພີ່ນ້ອງເອີຍ. ບໍ່ໄດ້ເຂົ້າມາຫາເພິ່ນແຕ່ເຫິງໆແຫຼະພີ່ນ້ອງເອີຍເນາະ. ອໍ ປັ່ນເຄື່ອງບໍ່ນະ? ແມ່ນ. ໃຄດອກ ເຈົ້າມີນ້ຳມີໃນເນາະ ສະດວກສະບາຍຢູ່. ຂ້ອຍຕິນ້ຳຊື້ ມາຂໍປັ່ນນຳໄດ້ຢູ່ບໍ່? ໄດ້. ເອົາເງິນໃຫ້ດອກເນາະ. ນີ້ທາງລົດຂຶ້ນບໍ່ນີ້ຫະ? ແມ່ນ. ໂອ້ ໝາກໝີ່ນີ້ສຸກຄາຕົ້ນບໍ່ນີ້ເນາະ? ເບິ່ງກ່ອນເດີ. ສຸກແລ້ວທົງເອີຍ. ຄືບໍ່ເອົາມາບົ່ມ ຫຼືວ່າໃຫ້ມັນສຸກຄາກົກເລີຍບໍ່? ໃຜປາດຫຼິ້ນນີ້ນະ? ຈີ້ມມັນ. ເອົ້າ ຈີ້ມມັນບໍ່ເນົ່າບໍ່? ບໍ່ເນົ່າດອກ. ໂອ້ ທາງແດ່ ທາງພີ້ເບິ່ງ ຊິແນະນຳອີ່ຫຼ້າຄຳແພງ ມາພີ້. ສຸກແລ້ວບໍ່ຈັ່ງນີ້ ມາພີ້. ຍັງບໍ່ມ່ວງ. ພາກັນທາງແດ່ທາງນີ້ນະ. ນີ້ ຢ້ານງູໄດ໋ ບ້ານເຮົາແຮ່ງຊ່າວ່າງູເຂົ້າເຮືອນຊ້ຳ. ທາງອອກແດ່ທາງປ່າທາງນີ້ນະ ຢ້ານເພິ່ນຮ້າຍບໍ່ ຫຼືວ່າແນວໃດ? ປ່າເຂົານີ້ນະ. ບໍ່ແລ້ວ ໃຜຊິຮ້າຍ ທາງມັນກໍແປນເຮົານີ້ແຫຼະ ຢ້ານງູໄດ໋ເຂົ້າມານີ້ແຫຼະເອີຍ. ເຮືອນເຈົ້າແຮ່ງເປັນປ່ອງຊ້ຳ. ທາງທາງນອກ ທາງໃນນີ້ທາງແລ້ວເນາະ ທາງນອກກໍພາກັນທາງແດ່ນ້ອງເອີຍ ໃຫ້ມັນສະອາດສະອ້າງ ຢ້ານງູເຂົ້າ. ມື້ນັ້ນກໍງູເຂົ້າເຮືອນຂ້ອຍ ມື້ນັ້ນກໍໄດ້. ເຂົ້າເຮືອນບໍ່ແປນເທົ່ານັ້ນ. ເອີ ແປນ ແປນນີ້ໃສ ຫົກຢູ່ໄດ໋ ເຮືອນໃກ້ປ່ານີ້ ພາກັນທາງແດ່ນີ້ ທາງເພື່ອມັນຊິແປນ. ບໍ່ແມ່ນທີ່ເຮົາກໍທາງໂລດ ມາພ້ອມໜ້າພ້ອມຕາເນາະມື້ນີ້ເນາະ. ຄືໄປຫາເຫັດບໍ່? ຂ້ອຍເບິ່ງຄລິບຫາກະຈົບກີ້ນີ້. ແມ່ນ. ໄດ້ຫຼາຍເຕີບບໍ່? ໄດ້ພໍແກງ. ໂອ້ ນີ້ທາງນີ້ທາງອອກໂລດທຸງເອີຍ. ຫາກະຊື້ໃໝ່ບໍ່? ຄືວ່າປ້າຍຍັງຢູ່ນີ້ຮະ? ອັນນີ້ນະ ເອີ ອັນນີ້ມັນການະ ມັນຊິຊື້ບໍ່ ມັນປ້າຍມັນ. ໂອ້ ໂດຍ ໂດຍ ປ້າໄປຫານັ່ງຢູ່ກ່ອນ. ອາກາດຮ້ອນອີ່ຫຼີພີ່ນ້ອງເອີຍ. ມາເຮືອນຊານນ້ອງທົງຄືເກົ່າພີ່ນ້ອງເນາະ. ທາງໜ້ານີ້ຊິປູກຫຍັງຊະ? ຍັງບໍ່ຮູ້. ຫາອັນກົກມ່ວງອີ່ຫຍັງມາປູກແຊມໃສ່ກໍໄດ້ ໃຫ້ມັນງາມ. ເຈົ້າມີນ້ຳສະບາຍເນາະນາງເນາະ. ຂ້ອຍຫັ້ນຕິບໍ່ມີນ້ຳ ມີແຕ່ຊື້ເດ້ ເຮືອນບໍ່ມີນ້ຳ. ມາຢູ່ພ້ອມໜ້າພ້ອມຕາທັງອ້າຍທັງນ້ອງພີ່ນ້ອງເອີຍ ບາດນີ້ເນາະ. ໂອ້ ໄປແລ້ວບໍ່ຕັດໄມ້? ວ່າຊິໄປຕັດໄມ້ ວ່າຊິອັນປ່ຽນນິໄສ ໄດ້ຢູ່ບໍ່? ຊ່ວງນີ້ກໍຫາຢູ່ຫາກິນຢູ່. ຫາຢູ່ຫາກິນຊ່ວງນີ້. ແມ່ນ. ໂອ້ ຊ່ວງນີ້ຍຸງລາຍມັນເຂົ້າປ່າກໍບໍ່ໄດ້ແຫຼະ ຢ້ານແລ່ນມາ ອອກມາໄວໂພດ. ເອົາມຸ້ງໄປນຳໄດ໋ ຄັນຢ້ານຍຸງເນາະແຫຼະ. ໄປກາງຕົ້ນໄມ້ ກາງມຸ້ງແລ້ວເວົ້າ. ຂະໜາດຫາເຫັດນີ້ກໍປາໂຕ ຍຸງເຕັມແຂນເລີຍ ເຕັມແຂນ ເຕັມແຂ້ງ ເຕັມຂາພຸ້ນແຫຼະ. ເອີ ໄປຫາເຫັດບໍ່ເຊົ້ານີ້ຫະ? ແມ່ນ. ໂອ້ ລະວັງເຂົາຊຸດໄດ໋ເນາະ ເນາະແຫຼະ. ໂດຍ ຄິດວ່າໄປຕັດໄມ້ຊະດອກ ມື້ນັ້ນໄປຕັດໄມ້ບໍ່? ຕັດໄມ້ເຜົາຖ່ານບໍ່? ມື້ນັ້ນນະ ໄປແກ່ຟືນ. ລົງຄລິບລົງຫຍັງເດີ FC ກໍແນະນຳຢູ່ ລົງຄລິບຫຼາຍໆ ມື້ໜຶ່ງສອງສາມຄລິບກໍໄດ້ ເພື່ອຊິມີຍອດວິວຕື່ມກັນ. ເຈົ້າໄດ້ສາລົງຄລິບຢູ່ບໍ່ນາງ? ລົງຢູ່. ຄ່ອຍເຮັດຄ່ອຍຫຍັງໄປຫັ້ນແຫຼະ ມື້ລະເລັກລະໜ້ອຍ. ເຂົ້ານ້ຳຊຳປາເດ້ ສາຊື້ບໍ່ມື້ນັ້ນ ເຂົາເອົາເງິນໃຫ້? ແມ່ຊື້ແລ້ວ. ໂອ້ ໄດ້ຈັກໂລຫາ? ໄດ້ຢູ່ ເທົ່າໃດວະ 20 ໂລບໍ່? ຮອດຢູ່ ຮອດຢູ່ບໍ່ ອັນ 200,000 ໜຶ່ງ ບໍ່ຮອດ 20 ຕິ? ບໍ່ຮອດບໍ່? ບໍ່ຮອດ. ໂລເທົ່າໃດລະດຽວນີ້? 16 ຕິ ແມ່ນບໍ່? ຫຼັກໆກໍຄືເຂົ້ານ້ຳເນາະ ໃນຄອບຄົວກໍໄດ້ ພີ່ນ້ອງເອີຍ. ເຊົາຄິດແລ້ວບໍ່? ອັນນັ້ນເທີ ເວລາຈັ່ງອັນນັ້ນກໍໄດ້ລະ. ຂໍແຕ່ກິນເຂົ້າອີ່ມ. ອີ່ມຢູ່ບໍ່ຊະຕອນນີ້? ຕອນນີ້ບໍ່? ແມ່ນ. ຄັນບໍ່ອີ່ມກໍຍັງມີ ຍັງໄດ້ກິນຢູ່ ບໍ່ອີ່ມກໍ ກິນກ່ອນເນາະ ກິນໄປນຳ ເຮັດໄປນຳ ຄືຄວາມໝາຍ ອັນມີເຂົ້າໄວ້ກ່ອນ ແລ້ວກໍຈັ່ງໄປຫາຕັດໄມ້ ຊີວິດມັນຈັ່ງຢູ່ລອດ ເພາະເຂົ້າເນາະ. ໂດຍ. ເອີ ໄປຕື່ນມາກໍໄປ. ພ້າເລື່ອຍກໍມີຢູ່ບໍ່? ພ້າເລື່ອຍກໍມັນມີແຕ່ດວງດຽວໜຶ່ງ ພາກັນໃຊ້ແຕ່ ເຈົ້າເປັນຄົນຕັດ ພູວົງເປັນຄົນແບກ ຊາຂ້ອຍເຮັດຖ່ານກັບລາຕີແຕ່ກີ້ເດີນາງເດີ. ໂດຍ. ໄປແລ້ວສອງພີ່ນ້ອງຖ່າຍຄລິບໄປນຳ. ຕັດໄດ້ບໍ່? ກໍໄດ້ຫັ້ນແຫຼະ ຄັນ ສ່ວນຫຼາຍນີ້ໃຜຊິບໍ່ມັກໄປ ສ່ວນຫຼາຍລະຫວ່າງເຈົ້າກັບພູວົງນີ້? ອັນນີ້ບໍ່ຮູ້. ອັນນີ້ບໍ່ຮູ້. ນາງແຫຼ້ບໍ່? ນາງແຫຼ້ບໍ່ຢາກໄປປານໃດບໍ່? ໄປຫັ້ນແຫຼະ ເວົ້າໃຫຍ່ແລ້ວກໍໄດ້ ຮູ້ຈັກເຮັດວຽກເຮັດງານ. ເຈົ້າລົງຄລິບຢູ່ບໍ່? ຄືບໍ່ຄ່ອຍລົງປານໃດ? ລົງຢູ່ ແຕ່ວ່າບໍ່ຄ່ອຍຫຼາຍຄລິບປານໃດ. ເມື່ອເດືອນກໍເຫັນນອນ ນັ່ງເບິ່ງໜັງຢູ່. ເຮົາຕ້ອງເປັນທີ່ເພິ່ງຂອງເຮົາເອງນ້ອງເອີຍ ດີທີ່ສຸດ. ເຮົາຕ້ອງເປັນທີ່ເພິ່ງຂອງເຮົາດີທີ່ສຸດ ຄືຄົນໄທເພິ່ນວ່າເນາະ. ໂດຍ. ເອີ ເຮົາກໍມີເຮືອນຢູ່ແລ້ວເດ້ ບັດນີ້ເຮືອນຊານກໍເຮົາມີພໍຢູ່ແຫຼະ ແມ່ນລະບໍ່ທົງ? ເອີ ບໍ່ໄດ້ອອກໄປໄທບໍ່? ຍັງບໍ່ຮູ້. ຍັງບໍ່ຮູ້ຊ້ຳ. ເພິ່ນໂທມາຢູ່ບໍ່ຜູ້ສາວຫະ? ໂທຫັ້ນແຫຼະ. ໂທໃຫ້ກຳລັງໃຈຕະຫຼອດຕິ? ໂດຍ ຫຼັງຈາກວ່າຂ້ອຍຖ່າຍມື້ນັ້ນ ກໍມີ FC ເພິ່ນໂທມາແນະນຳຢູ່ບໍ່? ມີຢູ່ ເພິ່ນມາແນະນຳ. ເພິ່ນວ່າແນວໃດຫະ? ຜູ້ທີ່ເພິ່ນອັນນັ້ນກໍເພິ່ນແນະນຳຫຼາຍຢ່າງຢູ່ ເພິ່ນໃຫ້ລົງຄລິບສາມສີ່ຄລິບພຸ້ນແຫຼະ. ລົງຄລິບແລ້ວກໍເກັບໂຮມແຕ່ລະເດືອນ. ຖ້າເຈົ້າບໍ່ລົງຄລິບດຸ ແລ້ວເຈົ້າກໍບໍ່ໄດ້ແຕ່ລະເດືອນນະ ຄວາມໝາຍຄືທຸກເດືອນໃຫ້ມັນໄດ້ຫັ້ນນະນາງ ຢ່າງເກັ່ງກໍ 100 ດອນ ໄດ້ຢູ່ບໍ່ແຕ່ລະເດືອນ? ເດືອນນີ້ຍັງ. ເດືອນນີ້ຍັງ. ໂດຍ ກໍຍ້ອນວ່າເຮົາບໍ່ລົງຄລິບ ແລ້ວຫຼຽນມັນກໍບໍ່ຂຶ້ນ ຄວາມໝາຍ ຫຼຽນເພິ່ນຫາກໍໄດ້ 80 ບໍ 80 ດອນ. 90. ໄດ້ອົດເອົາ 93 ແລ້ວມື້ນີ້ກໍວັນທີອີ່ຫຍັງແຫຼະ? ວັນທີ 15. 16 ບໍ່ ຫຼື 15. ຕື່ນມາໄດ້ລຸກແຕ່ເຊົ້າ ລຸກແຕ່ເຊົ້າ ແລ້ວກໍຄືໄປເຮັດວຽກເຮັດງານ ຖ່າຍຄລິບໄປພ້ອມ ຕັ້ງກ້ອງໄປພ້ອມ. ເຈົ້າບໍ່ແມ່ນວ່າບໍ່ມີ FC ເບິ່ງເດ້ ລົງຄາວດຽວ 2000 3000 ຄົນແຫຼະເບິ່ງ. ກະລົງຢູ່ ມື້ນີ້ວ່າຊິມາ ເພິ່ນພາເພິ່ນມາເສຍຫຍ້ານີ້ກ່ອນ. ຊິປູກຫຍັງນີ້ຫະ? ເສຍກະຍັງບໍ່ຮູ້ແນວປູກແລ້ວ ມັນເສຍໄວ້ ມັນ ເສຍໄປກ່ອນ. ຫາອັນຕົ້ນໝາກມ່ວງຕົ້ນຫຍັງມາປູກກໍໄດ້ ໃຫ້ມັນອັນນັ້ນແດ່. ທາງໜ້ານີ້ປູກຫຍັງດີບໍ່ ພໍໃຫ້ມັນມີຮົ່ມ? ເອົາປູກດອກໄມ້ຫັ້ນແຫຼະ ຫາມາປູກແຫຼະ ອີ່ຫຍັງກະ ໝາກຫຸ່ງອີ່ຫຍັງກະປູກ ໃນເຮືອນຂ້ອຍກະຫຼາຍຢູ່ ເບ້ຍໝາກຫຸ່ງ ຂຸດມາປູກເນາະນາງ. ນ້ອງທົງຄືຊິບໍ່ໄດ້ນອນເມື່ອຄືນນີ້ ລົມຜູ້ສາວເດິກບໍ່ເນາະແຫຼະເນາະ. ເປັນຈັ່ງໃດຊະເຈົ້າຕອນນີ້ຫັ້ນລະ? ຍັງສູ້ຊີວິດຄືເກົ່າ? ໂດຍ. ບໍ່ເຫັນອັນໄປຫາລາຕີແຕ່ເຫິງແຫຼະພີ່ນ້ອງເອີຍ. ເພິ່ນກໍມາຫາເຈົ້າຢູ່ບໍ່? ແມ່ນ ເພິ່ນກໍມາຢູ່ ແຕ່ເຮົານະບໍ່ໄດ້ໂທໄປຫາເພິ່ນເນາະ. ເປັນແນວໃດຄືບໍ່ໄປ? ບໍ່ໄດ້ມີລົດໄປນີ້ແຫຼະ ກໍເລີຍບໍ່ໄດ້ໄປ ແລ້ວກໍຢູ່ເຮືອນ. ເອົາ ລົດຈະໄປໃສຊະ? ເດ້ ອ້າຍທົງເພິ່ນຂັບຢູ່ເດ້. ທົງຂີ່ ລົດຕີນຫົວ ລົດໃນເຮືອນຕີນຫົວ ກໍເລີຍເອົາລົດຈັກຂອງແຫຼະ. ຄືບໍ່ໄປຈອດຊະ? ມັນຢາງນອກມັນພຸ້ນເດ້ ຢາງນອກມັນບາງແຫຼະ ຄັນມັນປ່ຽນມັນກໍຫົວຄືເກົ່າ. ຢາງນອກຊອດ ບັດນີ້ເອົາລົດພູວົງໄປຂີ່ບາດນີ້. ໄດ້ເງິນເດືອນພຸ້ນແລ້ວຈຶ່ງໄປປ່ຽນຢາງນອກຢາງໃນ. ກໍເລີຍບໍ່ໄດ້ໄປຫາກັນ ຊ່ວງນີ້ຊິມິດໆແດ່. ເດືອນນີ້ໜ້າຈະໄດ້ຢູ່. ສອງອ້າຍນ້ອງພວກເຈົ້າຕ້ອງແບ່ງກັນ ເອົາໝໍທົງຊື້ເຂົ້າສອບໜຶ່ງມາໄວ້ແຕ່ລະເດືອນ ສອບໜຶ່ງກໍ 700,000 ເຈົ້າກໍຊື້ແນວກິນມາໃສ່ຕູ້ໃຫ້ມັນເຕັມເບິດໂລດແນວກິນນະ. ໃສ່ຕູ້ໃດ ຕູ້ຢູ່ໃນເຮືອນພີ້. ເອົາຕູ້ໃດກໍໃສ່ແລ້ວເວົ້າ. ຕູ້ຢູ່ພຸ້ນບໍ່ໄດ້ມີເລີຍ. ໃສ່ຕູ້ເຈົ້າກໍໄດ້ ຕູ້ໃສກໍໄດ້. ຖ້າເຈົ້າຊິເຮັດແບບພູດແມ່ເຈົ້າແດ່ ເຈົ້ານຳ ເຈົ້າກໍຄອບຄົວໜຶ່ງເດ້ຜູ້ດຽວເຈົ້າ ເຂົ້າສອບໜຶ່ງນີ້ ເພາະວ່າເຫຼືອກິນໄດ້ເດືອນໜຶ່ງ. ແຕ່ສ່ວນຫຼາຍບໍ່ໄດ້ຄ່ອຍເຮັດກິນບໍ່ເຈົ້ານະ? ເອົ້າ ສ່ວນຫຼາຍກໍໄປຕັດຟືນຢູ່ພຸ້ນ ໄປກິນຢູ່ພຸ້ນ. ຄ່ຳແລ້ວມານອນ ແບ່ງມາກິນຊະກະ. ບາງເທື່ອແບບຢ້ານມັນຄ່ຳຫຼາຍກໍເລີຍມາກິນ ເພາະວ່າເຮັດກິນກໍເຮັດກິນຄ່ຳ ລົດກໍບໍ່ມີຕານີ້ ກໍເລີຍແບ່ງມາກິນຢູ່ພີ້. ໄດ້ເງິນແລ້ວກໍປ່ຽນຢາງມັນເທົ່າໃດຫະ? ຢາງນອກກໍປະມານ 200,000 ບໍ ບໍ່ແມ່ນ 250,000 ແລ້ວບໍ່ເດ. ໂຕແບບ 200,000 ກໍມີ ໂຕ 250,000 ກໍມີ. ຈັກແລດຽວນີ້ ຕອນເອົາໄປປ່ຽນຢາງໃຫ້ລົດ ລົດນ້ອງແຫຼເພິ່ນ 200,000 250,000 ກໍມີ 200,000. ເຮັດໄປແລ້ວແນວໃດມັນຊິສະດວກສະບາຍເນາະແຫຼະ. ເຂົ້າໂຕຊື້ມື້ນັ້ນກໍຊິເບິດແລ້ວ ເຂົ້າຊື້ມື້ນັ້ນກໍ. ຕອນນີ້ປະມານຍັງຈັກໂລຕອນນີ້ຫະ? ຕອນນີ້ໜຶ້ງມື້ອື່ນມື້ຮືນີ້ກໍໜ້າຈະເບິດປະຈັກ ປະມານໜຶ້ງມື້ອື່ນມື້ຮືນີ້ກໍເບິດ. ຫາໃສບັດນີ້? ເພື່ອຊິ ເຜົາແລ້ວບໍ່ຖ່ານຕອນນີ້ວ່າເຂົ້າກໍເບິດກິນ? ກຳລັງແກ່ຟືນ. ກຳລັງແກ່ຟືນ. ໃຊ້ເວລາເຫິງເຕີບບໍ່ບັດນີ້ຫະ ພາກັນກອງ? ກໍເຫິງເຕີບຫັ້ນແຫຼະ. ຈະດົນເຕີບແລ້ວ ເພາະວ່າມັນກໍຍັງບໍ່ພໍເດ້ຟືນນະ. ຟືນຍັງໜ້ອຍດຽວ ຍັງໄດ້ແຕ່ໜ້ອຍ. ມື້ນີ້ໄດ້ຈັກລໍ້ແລ້ວ ມື້ນີ້ສອງອ້າຍນ້ອງ? ມື້ນີ້ບໍ່ໄດ້ໄປຕັດ ແຕ່ວ່າໄປຫາເຫັດມື້ນີ້ນະ. ໄປຫາກິນກ່ອນ. ໄປຫາກິນກ່ອນ. ຄືວ່າແຫຼະ ມື້ນັ້ນນະເພິ່ນຢືມເງິນນຳບ່າວພາມີ ພີ່ນ້ອງເອີຍ ແຕ່ວ່າຄັນມີກໍໃຫ້ເດີ ບໍ່ມີກໍບໍ່ເປັນຫຍັງ ຄວາມໝາຍຫະ. ອັນນີ້ຂ້ອຍກໍຕ່າງຊ່ອຍຊຸມເຈົ້າ ກໍຢາກບອກຫັ້ນແຫຼະເນາະ ຢາກບອກຢາກສອນໃຫ້ຮູ້ຈັກເຮັດ. ຄືຄົນເຮົານະ ບາງເທື່ອມັນກໍບໍ່ຄືກັນແມ່ນບໍ່ນາງ? ອັນອາຍຸນີ້ມັນຊິສ່ຳກັນຢູ່ພີ່ນ້ອງ ແຕ່ວ່າຄວາມຄິດມັນບໍ່ຄືກັນແມ່ນບໍ່? ເຈົ້າຄິດແນວໃດຄວາມຄິດເຈົ້າຕອນນີ້? ຕອນນີ້ ວາງແຜນອະນາຄົດຫັ້ນນະ. ຕອນນີ້ວ່າຊິເຮັດອີ່ຫຍັງດີຫັ້ນນະ ແນວມັນຊິໄດ້. ເລີ່ມແລກເຮົາກໍຕ້ອງຫາເງິນກ່ອນ ເຮົາຈັ່ງວາງແຜນອະນາຄົດ. ຖ້າວ່າເຮົາບໍ່ທັນມີເງິນ ເຮົາກໍຍັງວາງບໍ່ໄດ້ແຜນອະນາຄົດຫັ້ນນະ ວ່າອະນາຄົດເຮົາຊິເປັນແນວໃດ. ເລີ່ມແລກກໍຫາເງິນ ເຖິງວ່າຊິເງິນໜ້ອຍ ແຕ່ກໍຫາຫັ້ນນະ ຄວາມໝາຍ ເຮັດໄປໂລດ ບໍ່ຕ້ອງອາຍ ເຮັດຫຍັງກະ ມີຫຍັງກະຖ່າຍລົງ ກິນເຂົ້າກໍພາກັນຖ່າຍ ເຮັດຫຍັງກໍພາກັນຖ່າຍລົງ ແລ້ວມັນກໍຊິສະສົມເງິນຫັ້ນນະ ຄວາມໝາຍ. ຖ້າວ່າເຮັດຫຍັງເຮົາກໍຄາອາຍ ແບບຄາແຕ່ວ່າເງິນໜ້ອຍ ມັນກໍບໍ່ໄດ້ ປູເອີຍ. ຄືແບບຊີ້ແຫຼະ ຊຸມເຈົ້າກໍບໍ່ມີເຂົ້າກິນ ລູກໜຶ້ງເຂົ້າກໍຕາຍ. ຮະ? ບໍ່ ຄືຄວາມໝາຍຊີວິດປະຈຳວັນກໍຖ່າຍລົງຫັ້ນນະ ບໍ່ແມ່ນໄດ້ຊິໄປຖ່າຍອາບນ້ຳອີ່ຫຍັງກໍຖ່າຍ ຄືຄວາມໝາຍ ເຫັນວ່າບໍ່ຈັກກໍຊິບໍ່ຈັກໂພດເນາະ. ຄືຄວາມໝາຍເຮັດຢູ່ເຮັດກິນກໍຄືຖ່າຍລົງຫັ້ນນະ ໜຶ້ງເຂົ້າຫັ້ນແຫຼະ. ໜຶ້ງນ້ຳ ໜຶ້ງເຂົ້າໜຶ້ງນ້ຳ ກິດຈະກຳຊີວິດປະຈຳວັນເຮົາກໍຕ້ອງຖ່າຍລົງ ອາບນ້ຳກໍໄດ້ ວ່າເຮົາເຮັດຫຍັງແດ່ແຕ່ລະມື້ຫັ້ນນະ ແລ້ວກໍຜູ້ໃຫຍ່ເພິ່ນກໍເບິ່ງ ເພາະວ່າຊຸມເຈົ້າກໍມີຜູ້ໃຫຍ່ ມັນກໍມີທັງຄົນຮັກຄົນຊັງ ພີ່ນ້ອງເອີຍ ເວົ້າແລ້ວກໍໄດ້ເນາະ. ຖ້າວ່າເຮົາເຮັດໂຕດີ ເຫັນບໍ່ນາງ ຜູ້ໃຫຍ່ເພິ່ນກໍຮັກກໍແພງ ຄືຜູ້ໃຫຍ່ແຫຼະເພິ່ນຊ່ອຍເຫຼືອເຮືອນຊານເຈົ້າ ເພິ່ນກໍຍັງກັບມາຊ່ອຍອີກເດ້. ເພິ່ນກໍເຫັນເຮົາດຸໝັ່ນຂະຫຍັນ ຄົນເຮົານະ ຖ້າວ່າດຸໝັ່ນຂະຫຍັນແລ້ວຢູ່ໃສກໍໄດ້ ຢູ່ໃສກໍໄດ້ ຖ້າວ່າເຮົາດຸໝັ່ນຂະຫຍັນຫັ້ນນະ. ຖ້າວ່າຂີ້ຄ້ານນີ້ຢູ່ໃສເພິ່ນກໍບໍ່ໃຫ້ຢູ່ເດ້ເນາະ. ແລ້ວກໍຫາຫັ້ນແຫຼະ ເຮັດຈັ່ງໃດ ຊິບໍ່ໄດ້ບໍ່ ສອງພີ່ນ້ອງເດືອນລະສອບ ກະວ່າໄດ້ຢູ່ບໍ່? ໄດ້ທາງເຮົາ ທາງນ້ອງແລນັ້ນບໍ່ຮູ້. ໄດ້ທາງເຮົາ ເພາະວ່າຕອນນີ້ກໍ ມັນກໍຂຶ້ນຫຼາຍເຕີບແລ້ວເດ້. ດີ ດີ ດີຊະ ເກັບໂຮມໄປ ສະສົມມື້ເລັກມື້ໜ້ອຍ ວັນທີ 30 ກວ່າພຸ້ນແຫຼະ ມັນຕັດກໍໄດ້ ວັນທີ 20 ປາຍ. ຕອບຢູ່ບໍ່ ຄອມເມັນ ແມ່ FC ເພິ່ນຄອມເມັນມາໃຫ້ກໍຕອບຢູ່ບໍ່? ຕອບຢູ່ ຊ່ວງນີ້ຕອບຕະຫຼອດ. ຕອບຄອມເມັນມັນກໍເປັນການທີ່ດີຫັ້ນນະ ພູວົງ ແບບເຮົາສື່ສານກັບພໍ່ແມ່ພີ່ນ້ອງ ແບບ ເຖິງວ່າຈະບໍ່ອີ່ຫຍັງກໍຄືຕອບວ່າຂອບຄຸນ ຊິວ່າຈັ່ງໃດກໍຊ່າງເພິ່ນຫັ້ນນະ. ຄຳວ່າຂອບຄຸນແມ່ນດີທີ່ສຸດ. ຢາກລົງຄລິບຫຼາຍຢູ່ ແຕ່ວ່າມັນກໍບໍ່ຄ່ອຍມີເນັດຫຼາຍນະ. ບໍ່ຄ່ອຍມີເນັດ. ໂດຍ ບາງເທື່ອກໍເຕີມ 10 ພັນ ກໍລົງກໍຈັກເພິ່ນຊິໄດ້ຈັກຄລິບນະ 10 ພັນນະ ໄດ້ຢູ່ບໍ່ ອັນຄລິບໜຶ່ງ ບາງຄລິບທີສອງ ລົງຄລິບທີສອງມັນກໍບໍ່ໄດ້ແລ້ວ ມັນກໍເບິດ. ເພາະວ່າເງິນ 10 ພັນ ເວົ້າແລ້ວກໍເນາະ 10 ພັນກໍສ່ຳ 20 ບາດໄທ ພີ່ນ້ອງເອີຍ. ລົງຄລິບມັນກິນເງິນເທື່ອໜຶ່ງ 3 ກິກ 4 ກິກເນາະ ກິນເງິນເນາະ. ໂດຍ ລົງຄລິບມັນກິນຫຼາຍແລ້ວ. ແລ້ວກໍສາເຫດນີ້ບໍ່ ທີ່ວ່ານ້ອງບໍ່ໄດ້ເຄີຍລົງຄລິບ ບໍ່ຄ່ອຍລົງຫະ? ແມ່ນ ຊ່ວງໜຶ່ງ ສົມມຸດຊ່ວງມີກໍລົງ ຊ່ວງບໍ່ໄດ້ມີກໍບໍ່ລົງ. ອ້າວ ເປັນອະໄລນ້ອງຫຼ້າ? ຄຶດໄປຄຶດມາກໍໄຫ້ແບບນີ້ແຫຼະ ຈັກຊິເຮັດແນວໃດ. ເປັນແນວໃດກໍບອກອ້າຍເບິ່ງດູ. ຈັກຊິວ່າແນວໃດ ເວົ້າບໍ່ອອກ ຈັກມັນເປັນແນວໃດ. ມີຫຍັງກໍບອກອ້າຍ ຄັນວ່າມີຄວາມໃນໃຈແບບໃດຫັ້ນນະ. ມີຫຍັງກໍປຶກສາແຫຼະ ຄືລາຕີໝູ່ເຈົ້າກໍມີຫຍັງກໍພໍໄດ້ແກ້ໄຂກັນກໍແກ້ຫັ້ນນະນ້ອງ. ເປັນຈັ່ງໃດ ເລື່ອງແບບໃດຫັ້ນນະ? ບໍ່ມີເນັດຫວາ? ເອົາ ມີກໍບໍ່ຫຼາຍເດ້ ແບບມີເນັດກະ ແບບກຸ້ມໃຈເລື່ອງຄອບຄົວບໍ່ ຫຼືວ່າແນວໃດຫັ້ນນະ? ແມ່ນ ກຸ້ມເລື່ອງແບບມັນບໍ່ພໍຢູ່ພໍກິນນີ້ແຫຼະ. ແບບຫາຢູ່ແຕ່ມັນບໍ່ພໍລ້ຽງນ້ອງລ້ຽງແມ່ບໍ? ແມ່ນ. ທົງເດີ ຫາບໍ່ອີ່ຕົນນ້ອງບໍ? ເພິ່ນກັບຜູ້ຍ່າຜູ້ຍິງເຮັດຊ່ອຍກັນແຫຼະນ້ອງເອີຍ. ຊິໃຫ້ນ້ອງພູວົງເປັນຫຼັກເປັນແຫຼ່ງກໍບໍ່ໄດ້ ລາວກໍຍັງນ້ອຍຢູ່. ຈະເຮັດນຳກັນຫັ້ນແຫຼະ ແຕ່ມັນກໍຍັງບໍ່ພໍເຮັດແນວໃດ. ເດືອນເມື່ອກີ້ນີ້ເຮົາກໍຍັງເອົາເງິນໃຫ້ຕັ້ງ 500,000 ໄວ້ຊື້ເຂົ້າຍັງເບິດເດ້. ບັດນີ້ນ້ອງພັດຫຼາຍຄົນບໍ່ລະ? ໂດຍ. ບັດນີ້ບໍ່ກຸ້ມເນາະ ບັດ ແມ່ນ ເຮົາຂາດທີ່ເພິ່ງ. ຄືລາວ ຄືວ່າແຫຼະ ພູວົງກະຊິໄປຕັດໄມ້ຕັດຫຍັງຜູ້ດຽວກໍບໍ່ກ້າແມ່ນບໍ່? ຂະໜາດມີທີ່ເພິ່ງແທ້ໆ ກໍຍັງຂາດໆເຂີນໆເດ້. ຄັນມີຜູ້ທີ່ເພິ່ງ ຍັງຂາດໆເຂີນໆຄືເກົ່າ. ລົງຄລິບຊ່ວງນີ້ກະ ມັນກະແບບ ບໍ່ໄດ້ຫຼາຍ ເພາະວ່າເຮົາກໍບໍ່ສູ້ອັນມີເນັດລົງ ແລ້ວກະນ້ອງກໍຫຼາຍຄົນ ມັນກໍບໍ່ມີພໍຢູ່ພໍກິນ. ບັດເບິດເດືອນມາກໍເບິດເງິນ ເວົ້າແລ້ວກັນເນາະ. ໂດຍ. ອັນນີ້ຂ້ອຍກໍເຂົ້າໃຈຢູ່ ເພາະຫຍັງທີ່ວ່ານ້ອງເພິ່ນບໍ່ລົງຄລິບ ພີ່ນ້ອງເອີຍເນາະ. ນ້ອງບັດຫຼາຍຄົນ ຈັກຄົນນ້ອງເຈົ້າຕອນນີ້? ສີ່ຄົນ. ສີ່ຄົນ ຄືນາງລິນເດ້ສາ ໃຫຍ່ແລ້ວຍັງບໍ່ໄດ້ຊ່ອຍວຽກຫຍັງໄດ້ບໍ່ຊະ? ຄັນໃຫ້ເພິ່ນເຮັດຊ່ອຍມັນກໍເຮັດໄດ້ຢູ່. ຕ້ອງຮັບພາລະຫຼາຍໆຢ່າງເນາະ ເວົ້າແລ້ວກໍໄດ້ ພີ່ນ້ອງເອີຍ. ຫຼັກໆກໍໝໍທົງແຫຼະ ເຮັດຈັ່ງໃດ ເປັນອ້າຍ ຊ່ອຍກັນ. ຍິນບໍ່ ທົງບອກນີ້? ໄດ້ຍິນ. ເຈົ້າບໍ່ອີ່ຕົນນ້ອງເຈົ້າບໍ່ ເພິ່ນຈົນໄຫ້? ພາກັນເຮັດຂະໜາດນີ້ ບໍ່ວ່າຊິບໍ່ແມ່ນວ່າບໍ່ເຮັດ ກໍເຮັດນຳກັນຫັ້ນແຫຼະ ແຕ່ມັນກໍບໍ່ພໍ ເຮັດແນວໃດຊະ ຊິວ່າບໍ່ເຮັດເລີຍ ມັນກໍຍັງເຮັດຢູ່. ເຮັດຢູ່ ແຕ່ວ່າບໍ່ພໍກິນ. ໂດຍ. ຄວາມໝາຍ ເພາະວ່ານ້ອງຫຼາຍ ຫຼັກໆນີ້ເປັນນຳນ້ອງບໍ່ ກິນເຂົ້າຫຼາຍ ຫຼືວ່າໝໍທົງ? ອັນນີ້ມີແຕ່ໄປກິນແຕ່ເຂົ້າທ່ຽງ. ເຂົ້າເຊົ້າບໍ່ໄດ້ກິນເຈົ້າແຕ່ລະມື້ນະ? ບໍ່ໄດ້ກິນ ເຂົ້າທ່ຽງກັບເຂົ້າແລງນັ້ນແຫຼະໄດ້ກິນ. ເຂົ້າເຊົ້ານະບໍ່ໄດ້ກິນ. ບາງເທື່ອໄປກໍໄດ້ເຮັດວຽກເລີຍ. ມື້ເຊົ້ານີ້ກໍໄປ ແລ້ວກໍໄປຫາເຫັດຫາຫຍັງເລີຍ ແລ້ວກໍຈົນທ່ຽງມັນຈັ່ງໄດ້ກິນເຂົ້າ. ຊິວ່າແນວໃດເນາະ ຂ້ອຍກໍໄດ້ ພີ່ນ້ອງເອີຍ ມີຫຍັງກໍປຶກສາກັນ ຜູ້ອົງເອີຍ ຄືລາຕີເພິ່ນກໍເປັນໝູ່ເຈົ້າເນາະ ນ້ອງຂອງອ້າຍ ມີຫຍັງກໍປຶກສາກັນ ຍາມບໍ່ທ່ວງບໍ່ທັນກໍໃຫ້ບອກກັນ ຍາມອັນໃດທີ່ວ່າຂ້ອຍແກ້ໄຂໄດ້ ຂ້ອຍກໍແກ້ໄຂເນາະ ບໍ່ແມ່ນວ່າ ບ່າວພາມີນີ້ຊິບໍ່ແກ້ໄຂ ຄືເຂົາ ເຖົ້າທົງ ນາງພູວົງເລີຍເນາະ ພີ່ນ້ອງເນາະ ອັນໃດທີ່ວ່າພໍຊ່ອຍໄດ້ກໍຊ່ອຍ ຖ້າຂ້ອຍມີຫັ້ນນະ. ເຈົ້ານະຄິດແບບນີ້ເນາະ ເຈົ້ານະເນາະ ແບບຄິດໜັກໃຈໃນຄອບຄົວຕອນນີ້ນະ ຈັກຊິຫາເງິນ. ເຈົ້າເຄີຍໄປເຮັດວຽກຢູ່ບໍ່ສະຫຼະ ແບບໄປເຮັດວຽກ ແບບໂຮງຈັກໂຮງງານນີ້ເຄີຍໄປຢູ່ບໍ່? ເຄີຍໄປຕອນນັ້ນ ຕອນພໍ່ນ້າເພິ່ນຍັງບໍ່ໄດ້ເສຍນີ້ ເຮົາກໍເຄີຍເຮັດຢູ່ໂຮງງານຕັດຫຍິບ. ໂອ້ ບັດນີ້ເປັນແນວໃດຈັ່ງວ່າຄືອອກຊະ? ແບບອັນໄປສົ່ງສະການເພິ່ນຢູ່ບ້ານ ແລ້ວກະແບບໄປນຳເພິ່ນ ແລ້ວກະບໍ່ໄດ້ໄປວຽກເລີຍ ແລ້ວກະຂາດຫຼາຍມື້ແດ່ ກໍເລີຍບໍ່ໄດ້ໄປເລີຍ. ບັດນີ້ລົດກໍ ບັດນີ້ຄືໝໍທົງກໍເອົາລົດເຈົ້າໃຊ້ເນາະ ຕອນນີ້ເນາະ ເພາະວ່າລົດຮົ່ວບໍ່ທັນມີເງິນແປງ. ບັດນີ້ເປັນລົດຄັນດຽວ ແຕ່ກີ້ນະຄົນລະຄັນແມ່ນບໍ່? ໂດຍ. ບັດນີ້ຊິໄປໃສກໍຍາກບັດນີ້ຫາ. ໄດ້ເງິນເດືອນ ເບິດເດືອນນີ້ກໍໜ້າຈະໄດ້ລະ. ຄືບ່ອນຜົວລາຕີເຮັດນີ້ ເພິ່ນກໍມີຢູ່ລະວ່າເນາະ ຮັບແມ່ຍິງ ແບບມັນກໍມີພະແນກທີ່ວ່າເຮົາບໍ່ເປັນໜັງສື ເພິ່ນກໍຄືຊິເອົາຢູ່ນ້ອງເອີຍ. ລອງໄປສະໝັກເບິ່ງ ຄືເຈົ້າຄືກັນເດ້ທົງເອີຍ. ຂ້ອຍຖາມເບົາເກັ່ງຜົວລາຕີເລີຍ ມີບ່ອນເຮັດວຽກນະ ຄັນເຈົ້າຢາກເຮັດນະ. ບໍ່ເປັນໜັງສື ເຮົາກໍຢູ່ພະແນກທີ່ວ່າບໍ່ເປັນໜັງສືຫັ້ນ ເພິ່ນກໍຮັບຢູ່ພະນັກງານນະ. ນ້ອງແລນະເປັນໜັງສື. ເຈົ້າບໍ່ໄດ້ເປັນເລີຍບໍ່? ໂຕ ກ ກໍບໍ່ເປັນບໍ່? ຄືວ່າຮຽນຢູ່ສະໄໝແຕ່ກີ້ ອັນເຈົ້າຮຽນຫ້ອງ ປ.3 ຂ້ອຍນີ້ບໍ່ໄດ້ຮຽນ. ອັນນີ້ກໍຮຽນຢູ່ດອກ ອັນ ກ ໄກ່ ຂ ໄຂ່ ກໍເປັນ ແຕ່ວ່າສະຫຼະມັນນີ້ບໍ່ໄດ້ເລີຍ ສະຫຼະ. ບໍ່ຮູ້ວ່າສະຫຼະຫຍັງບໍ່? ແມ່ນ. ຮູ້ແຕ່ ກ ໄກ່ ຂ ໄຂ່ ຫັ້ນແຫຼະ ສະຫຼະອັນນັ້ນສະຫຼະນີ້ກໍບໍ່ຄ່ອຍຮູ້. ແລະຍາມຄູສອນບໍ່ເອົາໃຈໃສ່ເນາະ ພູວົງ. ເອົາ ຕອນຍັງນ້ອຍເນາະ ມີແຕ່ຢາກຫຼິ້ນຢ່າງດຽວນະ. ເລີກໂຮງຮຽນກໍປົບເລີຍ. ເອົາໃຈໃສ່ ຄືເພິ່ນສອນຫຍັງກະບໍ່ຈຳເປັນຕ້ອງວ່າມີຄູສອນດອກ ຖ້າວ່າເຮົາເອົາໃຈໃສ່. ຄືຂ້ອຍກໍບໍ່ໄດ້ຮຽນ ແຕ່ວ່າອັນໃດທີ່ບໍ່ຮູ້ກໍຖາມໝູ່ຫັ້ນນະ. ຄູ່ມື້ນີ້ມັນທັນສະໄໝ ເວົ້າແລ້ວກະຄືໃຜຫຼິ້ນໂທລະສັບເກັ່ງກໍເປັນໜັງສື ແມ່ນລະບໍ່? ແປເອົາກໍໄດ້ ເວົ້າເອົາກໍໄດ້ ມັນຈະຂຶ້ນເປັນໂຕໜັງສື ຢາກເວົ້າຫຍັງກໍເວົ້າອອກໄປ ມັນກໍເປັນໜັງສືອອກມາ. ແລ້ວກໍອ່ານໄດ້ ບໍ່ແມ່ນວ່າຊິເປັນແຕ່ຂຽນ ແຕ່ບໍ່ເປັນອ່ານຫັ້ນນະ. ມັນກໍຍາກເນາະ ເວົ້າແລ້ວກໍ ແຕ່ກີ້ນະ ເຈົ້າຮຽນໜັງສືແລ້ວອອກບໍ່? ອັນໄປຮຽນຢູ່ໃນສູນນະກໍຈົບແລ້ວ ຈົບ ມ.4 ກໍພໍອ່ານໄດ້ຂຽນເປັນຢູ່. ໂດຍ. ພໍອ່ານໄດ້. ແຕ່ວ່າຊ່ວງພໍ່ນ້າເສຍແລ້ວກໍເລີຍອອກເລີຍບັດນີ້. ແມ່ນ. ເພິ່ນກໍໄດ້ເຮືອນຫຼັງໜຶ່ງ ຜູ້ໃຫຍ່ຊ່ອຍເນາະ. ໂດຍ. ຜູ້ໃຫຍ່ຊ່ອຍ ເຮົາກໍຕ້ອງດີ້ນລົນແຫຼະນ້ອງເອີຍ. ຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ ເພື່ອເຮົາຊິຫາໄດ້ສ່ຳນີ້ ມັນກໍບໍ່ແມ່ນງ່າຍເດ້. ອ້າຍກໍເຄີຍເຫັນເນາະ ບໍ່ແມ່ນວ່າບໍ່ເຄີຍເຫັນຊີວິດພວກເຈົ້າຢູ່ກັບພໍ່ແຕ່ກີ້ເນາະ ແຕ່ບໍ່ທັນມາເອົາລຸງວົງທີ່ເພິ່ນເສຍນີ້ແມ່ນລະວ່າທົງ? ແຕ່ກີ້ຊີວິດເຈົ້າກໍດີຂຶ້ນເດ້ ແຕ່ເຮືອນໄປຢູ່ເຝົ້າສວນໃນຄາວແຕ່ກີ້ແມ່ນບໍ່? ອັນນັ້ນນະ ດີຢູ່ດອກຕອນແມ່ເຖົ້າຢູ່ນະ. ແມ່ເຖົ້າເສຍແລ້ວກໍບໍ່ມີຜູ້ນຳພາແລ້ວ. ແມ່ນ ນັ້ນແຫຼະ ຄືຂ້ອຍວ່າເນາະ ບາງທ່ານ FC ບາງທ່ານ ພີ່ນ້ອງເອີຍ ເພິ່ນກະແບບຊີວິດຄົນເຮົາມັນບໍ່ຄືກັນເນາະ. ແມ່ນຢູ່ວ່າເຈົ້າມີແມ່ມີຫຍັງ ແຕ່ວ່າເວົ້າງ່າຍໆກະຈັ່ງໃດ ແມ່ກະແບບ ບໍ່ແມ່ນຂ້ອຍຢາກເວົ້າໃສ່ລາວດອກເນາະ ແບບເພິ່ນກໍບໍ່ຮູ້ເນາະ ແລະບໍ່ຮູ້ວ່າຊິສອນລູກຈັ່ງໃດຫັ້ນນະ. ລາວກໍບໍ່ເປັນໜັງສືນະ. ບໍ່ເປັນໜັງສື. ບາງທ່ານເພິ່ນກໍບໍ່ເຂົ້າໃຈ ເພິ່ນວ່າ ເອົ້າ ເພິ່ນຄືບໍ່ເຮັດບໍ່ຫາເນາະ ພີ່ນ້ອງເນາະ. ກະບາງເທື່ອ ປົກກະຕິຜູ້ເປັນແມ່ເນາະ ຕ້ອງບອກວ່າລູກເຮັດວຽກເຮັດງານແມ່ນບໍ່? ແຕ່ວ່າບັດນີ້ແມ່ບໍ່ພາລູກນຳພາ ມັນກໍເຮັດບໍ່ໄດ້ບາງຄົນເນາະ. ນອກຈາກວ່າ ເອົ້າ ແບບບໍ່ມີໃຜພາເຮັດ ແລ້ວເຮົາເຮັດເອງ. ແຕ່ເຮົາກໍຕ້ອງເປັນທີ່ເພິ່ງຂອງເຮົາໃຫ້ຫຼາຍໆແຫຼະນ້ອງເອີຍ. ເພາະວ່າເຮົາຊິໃຫ້ເພິ່ນເປັນທີ່ເພິ່ງໃຫ້ເຮົາຕະຫຼອດມັນກໍບໍ່ໄດ້ເນາະ. ໃຫຍ່ແລ້ວເດ້. ຈັກປີແລ້ວເຈົ້າຕອນນີ້? 18. 18 ປີ. ໂດຍ ສູສີກັບລາຕີແທ້ ປີດຽວບໍ? ໂດຍ. ເຈົ້າເດ້ສາທົງ? ຈັກຮອບແລ້ວ? 25 ປີ 24 25 ສ່ຳກັນເນາະ. ຊິລື່ນກໍລື່ນເດືອນແຫຼະພີ່ນ້ອງເອີຍ. ກໍຄິດເບິ່ງວ່າເຮົາກໍອາຍຸຫຼາຍອີກ ຕໍ່ໄປກໍຊິຮອດ 30 ແລ້ວບັດນີ້ເນາະ. ຍັງເຮັດຄືເກົ່າບໍ່ໄດ້ ເພາະວ່າເຮົາອາຍຸຫຼາຍຂຶ້ນແລ້ວ. ເຮົາຫາຢູ່ຫາກິນກໍຕ້ອງໃຫ້ມັນໄດ້ຫຼາຍກວ່າເກົ່າ. ຊິອຶດຫິວກໍບໍ່ໄດ້ແຫຼະເນາະ ຈາກທີ່ວ່າຜ່ານມາເຮົາກໍຍັງເຄີຍຫິວແລ້ວແມ່ນບໍ່? ເຄີຍບໍ່ສະຫິວຜ່ານມາ? ເຄີຍຢູ່. ບັດນີ້ກໍຍັງຊິຫິວຄືແຕ່ຕອນຍັງນ້ອຍ ມັນກໍບໍ່ໄດ້ແຫຼະເນາະ. ຕື່ນແຕ່ເຊົ້າເດີ. ເຈົ້າຕື່ນຈັກໂມງແຕ່ລະມື້? ຕອນນີ້ ເຈົ້າເດ້ຫະ? ມື້ເຊົ້ານີ້ຕື່ນ 6 ໂມງ. 6 ໂມງ. ແມ່ນ. ຕື່ນ 6 ໂມງ ຕໍ່ໄປຕື່ນ 5 ໂມງ. ຈາກຕື່ນ 8 ໂມງແຕ່ລະມື້ ຊິຕື່ນ 8 ໂມງ 9 ໂມງແຕ່ລະມື້ ມັນກໍຊິບໍ່ທັນໝູ່ແຫຼະເນາະ. ອອກເຮືອນກໍປະມານ 7 ໂມງ. ໝູ່ໄປຫາກິນຮອບເບິດບ້ານແລ້ວ ໂຕຊິຫາກະລຸກມັນກໍບໍ່ໄດ້. ຕ້ອງຕື່ນແຕ່ເຊົ້າເພິ່ນວ່າ. ຕື່ນອີ່ຫຍັງ ຕື່ນເດິກແລ້ວວຽກຫຼາຍບໍ່ເພິ່ນວ່າ. ຕື່ນສວາຍ. ເອີ ຕື່ນສວາຍໄດ້ວຽກໜ້ອຍ ນັ້ນແຫຼະ. ຖ້າວ່າເຮົາຕື່ນແຕ່ເຊົ້າ ເຮົາກໍໄດ້ວຽກຫຼາຍ. ເອົາຊະເນາະ ມີແຕ່ວ່າແບບນີ້ແຫຼະພີ່ນ້ອງເອີຍເນາະ ບ່າວພາມີເຂົ້າມາກໍໄດ້ ມີແຕ່ວ່າມາແນະນຳເພິ່ນ ເພາະວ່າ FC ຫຼາຍທ່ານກໍໃຫ້ບ່າວພາມີເຂົ້າມາພີ່ນ້ອງເອີຍເນາະ ມາບອກສອນໝໍທົງເນາະ ວ່າຊິເອີ້ນໝໍຊະດອກເນາະພີ່ນ້ອງເນາະ ເພາະວ່າລື່ນກັນໜ້ອຍໜຶ່ງພີ່ນ້ອງເອີຍເນາະ ບໍ່ໄດ້ລື່ນຫຼາຍດອກ ສ່ຳໄຂ່ເປັດໄຂ່ໄກ່ ແຕ່ວ່າຂ້ອຍກັບພູວົງນີ້ກໍລື່ນກັນ 4-5 ປີເນາະ. ໂດຍ. ເອີ ເຈົ້າກໍກັບລາຕີສ່ຳກັນພີ່ນ້ອງເອີຍ. ເປັນໝໍແລ້ວບໍ່ດຽວນີ້? ເອີ ເປັນເຖົ້າທົງຫັ້ນແຫຼະພີ່ນ້ອງເອີຍ ເຖົ້າທົງເນາະ ຫຼືວ່າບ້ານເຮົາເອີ້ນກໍໝໍທົງ ຫຼືວ່າທິດທົງເນາະ. ຢ່າແລ້ວບໍ່ເປັນພໍ່ບ້ານດຽວນີ້? ຢ່າແລ້ວ. ພໍ່ບ້ານຂີ້ຄ້ານບໍ່? ເຂົາບໍ່ໃຫ້ເປັນວ່າປົດຕຳແໜ່ງບໍ່? ບໍ່ເລາະເບິ່ງລູກບ້ານເນາະ. ເອີ ພໍ່ບ້ານກໍໃຫ້ດຸນະກວ່າ ພໍ່ບ້ານກໍໄດ້. ເມື່ອຍເລາະເດີ. ເອົາເນາະ ມີແຕ່ວ່າແນວນີ້ແຫຼະ ມາມື້ນີ້ເນາະ ມີທາງແມ່ວັນເນາະ ແມ່ວັນຢູ່ທ່າແຂກ ຜູ້ເພິ່ນເຄີຍຊ່ອຍເຫຼືອເຈົ້າ ແມ່ກໍມີບໍ່ຫຼາຍ ເພິ່ນກໍວ່າເນາະ ເພິ່ນຝາກເງິນມາໃຫ້ຂ້ອຍຊື້ເຂົ້າມາໃຫ້. ໂດຍ. ເປັນຄົນລາວເດີ ແມ່ກໍບໍ່ມີ ເພິ່ນກໍວ່າແມ່ກໍເຮັດວຽກເຮັດງານຄືກັນ ເຂົ້າກໍບໍ່ຫຼາຍດອກ ເພິ່ນຝາກມາ 150,000 ຂ້ອຍກໍຊື້ເຂົ້າມາ ເພາະວ່າຊຸມເຈົ້າບໍ່ມີເງິນຊື້ເຂົ້າເນາະ. ໂດຍ. ສ່ຳນີ້ກໍຖືວ່າເປັນນ້ຳໃຈຂອງເພິ່ນເນາະນາງເນາະ. ໂດຍ. ຄຸນຍາຍຊຳກໍຝາກຄວາມຄິດຮອດມາເດີ. ແຕ່ກີ້ຂ້ອຍເຄີຍເຫັນເພິ່ນຄອມເມັນຢູ່ ແລ້ວເພິ່ນກໍໂທຫາລາຕີ FC ທຸກຄົນທີ່ວ່າເພິ່ນເຄີຍຊ່ອຍເຫຼືອເຈົ້ານະ ເພິ່ນຄິດຮອດເຈົ້າ ແລະເພິ່ນກະໃຫ້ຄວາມຮັກຄວາມແພງຕະຫຼອດ ແຕ່ວ່າເຮົາຕ້ອງດຸໝັ່ນຂະຫຍັນ ຄືເພິ່ນວ່າຫັ້ນແຫຼະ. ເພິ່ນກະເບິ່ງເຮົາວ່າເຮົາເຮັດນິໄສແບບໃດ ແຕ່ລະມື້ເຮັດຄລິບ ເຮົາດຸໝັ່ນບໍ່ຫັ້ນນະ. ແຕ່ຊຸມເຈົ້າ ຄັນຊຸມເຈົ້າດຸໝັ່ນກວ່າເກົ່າ ຜູ້ໃຫຍ່ກະຊິຊ່ອຍ ຫຼືວ່າຜູ້ໃຫຍ່ກະຊິມອງເຫັນເຮົາຫຼາຍກວ່າເກົ່າຫັ້ນນະນ້ອງ. ມີແຕ່ວ່າ ຄັນວ່າ ມີແຕ່ດຸໝັ່ນຂະຫຍັນແຫຼະ ຄືຂ້ອຍບອກເນາະ. ຄືແມ່ທ່ານນີ້ເພິ່ນວ່າແມ່ກໍບໍ່ມີ ກໍຫາຂາຍຜັກຂາຍຫຍັງ ເພິ່ນກໍວ່າ ເພິ່ນກໍລ້ຽງລູກຄືກັນ ແຕ່ວ່າແມ່ກໍຢາກຊ່ອຍ. ຄົນເຮົາກໍມີທັງຄົນຮັກຄົນແພງ ເວົ້າແລ້ວກໍໄດ້ເນາະ. ບໍ່ເປັນຫຍັງພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ ບ່າວພາມີເລີຍຊື້ເຂົ້າມາໃຫ້. ບໍ່ຫຼາຍດອກ ເພິ່ນວ່າ ແມ່ກໍຢາກຊ່ອຍ ເພິ່ນວ່າ. ເຫັນມື້ນັ້ນທ້າວທົງວ່າບໍ່ມີເຂົ້າວ່າ ຜູ້ສາວຢ່າແລ້ວ ເພິ່ນວ່າເນາະ ເອົາເຂົ້າກ່ອນ ເພິ່ນວ່າ. ໄປຊະນາງ ໄປ ໄປເອົານຳອ້າຍ ໄປ ໃຫ້ແຕ່ພູວົງໄປກໍໄດ້ເນາະ. ຝົນຊິບໍ່ຮຳຂ້ອຍບໍ່ບາດນີ້ ພູວົງເອີຍ? ຊິວ່າໄດ້ ຝົນຊິຕົກ ຝົນຊິຕົກຮຳຂ້ອຍ. ບໍ່ມີໝາກມ່ວງບໍ່? ເບິດແລ້ວບໍ່? ເດ້ ມີຢູ່ ຄືມີໜ້ອຍແທ້. ໄປ ໂອ້ຍ ນ້ອງໆເພິ່ນມາ ເພິ່ນກໍປິດກິນ. ນ້ອງມັກກິນສົ້ມ ໝາກຫຸ່ງກໍປິດບໍ່ກິນ ມື້ວານມາຕຳ. ເອີ ໄປເນາະ ເງິນ 150,000 ພີ່ນ້ອງເອີຍ ເພິ່ນຝາກມາກໍຫັກຄ່າທຳນຽມແດ່ 10,000 ກີບເນາະ ເພາະວ່າບັນຊີຮ້ານ ພີ່ນ້ອງເອີຍ ເພິ່ນກໍຢູ່ລາວເຮົານີ້ແຫຼະ ຄືຊິກຸ້ມຫຼາຍມື້ເຕີບເນາະນາງເນາະ. ໂດຍ ໄປ ຫາເອງກໍຄືຊິຫຼາຍມື້ຢູ່ດອກເນາະ. ເພື່ອຊິໄດ້ຢູ່ສາມເກົ້າໜຶ່ງ ເພາະວ່າຊ່ວງນີ້ມັນກໍເຮັດຍາກແມ່ນບໍ່? ແມ່ນ. ແມ່ເພິ່ນວ່າ ແມ່ກໍບໍ່ມີເງິນລູກເອີຍ ເພິ່ນວ່າ ເຄີຍຊ່ອຍເຫຼືອທ້າວທົງມາເບິ່ງຄລິບຕະຫຼອດ ເພິ່ນວ່າ ຂໍແຕ່ລາວດຸໝັ່ນຂະຫຍັນຫັ້ນແຫຼະ ເພິ່ນວ່າ ລົງຄລິບຫຼາຍໆ ແມ່ກໍຖ້າເບິ່ງຢູ່. ອ່ະ ເນາະ ເປັນຫຍັງຄືເສົ້າແທ້ ປວດແຂ້ວບໍ່? ໂດຍ ຖືວ່າ 10 ກິໂລເດີທົງເດີ. ໂດຍ ເປັນເງິນຂອງແມ່ວັນຢູ່ທ່າແຂກ ແຕ່ກີ້ກໍເຄີຍຊ່ອຍຢູ່ ເພິ່ນວ່າ ຜ່ານສາຍບຸນທຸກຄົນ ແຕ່ວ່າແມ່ກໍບໍ່ມີຫຼາຍ ເພິ່ນວ່າ ເຖິງຈະຊ່ອຍໜ້ອຍຊ່ອຍຫຼາຍກໍເປັນປັດໄຈຂອງເພິ່ນເນາະ ຫຼັກໆກໍເພິ່ນກໍຢາກຊ່ອຍ. ໂດຍ ຄືຫຼັກໆກໍເພິ່ນກໍບອກຂ້ອຍວ່າໃຫ້ມີແຕ່ບອກໝໍທົງແດ່ ໃຫ້ ແລ້ວກໍແມ່ FC ຝັ່ງໄທເນາະ ຢູ່ຕ່າງປະເທດ ຫຼືວ່າ USA ສະວີເດັນ ແລ້ວກະອີ່ຫຍັງ ຢູ່ອີ່ຫຍັງ ຢູ່ສະວີເດັນ ແລ້ວກະຢູ່ຕ່າງປະເທດຫຼາຍໆໝ່ອງຫຼາຍບ່ອນ ຝຣັ່ງແດ່ ແມ່ຜູ້ເຄີຍຊ່ອຍເຫຼືອເຈົ້າ ຕອນນີ້ເພິ່ນທົດສອບເຈົ້າຢູ່ວ່າເຈົ້າຊິເຮັດໄດ້ບໍ່ ເຂົ້າໃຈບໍ່ຄວາມໝາຍ? ເຈົ້າຮູ້ບໍ່ຄືຄຳວ່າທົດສອບແບບໃດ? ທົດສອບແບບອີ່ຫຍັງ ໃຫ້ຂະຫຍັນຂຶ້ນກວ່ານີ້ບໍ່? ແມ່ນ. ອໍ ເຈົ້າຊິຄິດວ່າ FC ນີ້ປະຖິ້ມແມ່ນບໍ່ ຫຼືວ່າແນວໃດ? ກໍບໍ່ໄດ້ຄິດແນວນັ້ນດອກ ສ່ວນຫຼາຍກໍມັນບໍ່ມີເນັດ ຕັດຟືນກໍມີແຕ່ແບບໄປຕັດເລີຍ ແບບບໍ່ໄດ້ຖ່າຍຄລິບ ເພາະວ່າເນັດເບິດ. ຄືຕອນນີ້ນະ ຜູ້ໃຫຍ່ເພິ່ນວ່າ ຄືຕອນນີ້ນະຍັງທົດສອບທ້າວທົງວ່າລາວຍັງຂີ້ຄ້ານຄືເກົ່າບໍ່? ເວົ້າຕົງໆເນາະ ຕອນນີ້ແມ່ກໍເບິ່ງຢູ່ແຕ່ລະມື້ ລາວກໍວ່າ ຕອນນີ້ຫາຍັງເບິ່ງຢູ່ ເບິ່ງໄປກ່ອນ ເຈົ້າຕ້ອງດຸໝັ່ນຂະຫຍັນ ອີກ 4-5 ປີເຈົ້າຊິບໍ່ໄດ້ບໍ່ ຖ້າເຈົ້າດຸໝັ່ນຂະຫຍັນ ເຈົ້າຄິດວ່າໄດ້ບໍ່? ຖ້າຂະຫຍັນຂຶ້ນອາດຈະໄດ້ກໍໄດ້. ຂ້ອຍເຕີມໃຫ້ໄດ້ຊ່ຳນີ້ນະ ຂໍແຕ່ເຈົ້າດຸຫັ້ນແຫຼະ. ໂດຍ ຂ້ອຍກໍບໍ່ມີດອກ ຂ້ອຍກໍຫາທຸກມື້ນີ້ກໍໄດ້ ແຕ່ວ່າຂ້ອຍຢາກຊ່ອຍ ຢາກຊ່ອຍແບບໃດກະ ເພາະວ່າເຮົາເປັນຄົນບ້ານດຽວເນາະ ຄືຖ້າວ່າຮູ້ຈັກເຮັດຮູ້ຈັກຫາແລ້ວຄ່ອຍຊ່ອຍ ແຕ່ວ່າຂີ້ຄ້ານແລ້ວຂ້ອຍບໍ່ຢາກຊ່ອຍ ເວົ້າຕົງໆເນາະ ອ້າຍບໍ່ມັກຄົນຂີ້ຄ້ານ ອ້າຍກໍບໍ່ດຸດອກ ແຕ່ວ່າອ້າຍກໍບໍ່ໄດ້ຫິວເຂົ້າ ຊ່ວງນີ້ອ້າຍກໍບໍ່ໄດ້ຕີຄວາມໝາຍວ່າຕົວເອງນີ້ດຸ ພີ່ນ້ອງເອີຍ ແຕ່ວ່າເຮົາກໍເຮັດຫັ້ນນະ ອ້າຍກໍບໍ່ເຄີຍວ່າຫິວເຂົ້າ ແບບຜ່ານມາອ້າຍກໍເຄີຍຫິວຢູ່ ແລ້ວອ້າຍຫຼາບ ອ້າຍຈື່ ຂ້ອຍຈື່ ຄຳວ່າມັນທຸກໃນແນວໃດ ມັນເປັນຕາຢ້ານ ນ້ອງພູວົງເອີຍ. ເວົ້າແລ້ວກະ ອັນນີ້ເຮົາມີເຮືອນມີຊານຢູ່ ໄດ້ນອນເຮົາກໍບໍ່ໄດ້ຮົ່ວຄືເກົ່າ ແລ້ວເຮົາກໍຫາບັດນີ້ເນາະ. ເອົາ ຢ່າງເຊັ່ນກໍຄືເຂົ້າມື້ນີ້ເດີຫຼ້າເດີ ເຖິງວ່າຈະເປັນເຂົ້າ ມັນບໍ່ຫຼາຍເນາະ ສຳລັບທຸກຄົນ ພີ່ນ້ອງເອີຍ ແຕ່ວ່າສຳລັບຜູ້ເພິ່ນຊ່ອຍມາ ສຳລັບບ່າວພາມີ ສຳລັບຜູ້ໄດ້ຮັບເນາະ ມັນກໍໄດ້ຫຼາຍ ຖືວ່າຫຼາຍນ້ຳໃຈ ພີ່ນ້ອງເອີຍ. ຝາກຂອບບຸນຂອບຄຸນເນາະ ໃຫ້ແມ່ວັນເດີ ແມ່ວັນຢູ່ທ່າແຂກ ແຂວງຄຳມ່ວນ ຝາກອວຍພອນອວຍໄຊໃຫ້ເພິ່ນແດ່ເດີນ້ອງຫຼ້າເດີ. ໂດຍ ອວຍພອນກ່ອນເລີຍນ້ອງ. ໂດຍ ທາງນ້ອງແຫຼກໍຂໍຂອບບຸນຂອບຄຸນທາງແມ່ວັນ ທີ່ວ່າເພິ່ນຝາກເງິນມາຊື້ເຂົ້າໃຫ້ ກໍຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ເພິ່ນເຮັດທຸລະກິດຫຍັງກໍຂໍໃຫ້ຈະເລີນເດີ ສາທຸ. ໂດຍ ກໍທາງນີ້ກໍຂໍຂອບບຸນຂອບຄຸນເນາະ ທາງແມ່ວັນເພິ່ນເນາະ ທີ່ຝາກເຂົ້າມາເນາະ ໜ້ອຍຫຼາຍກໍ ຍັງມີໃຫ້ກິນເນາະ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ ສາທຸ. ເອົາ ບັດນີ້ຄືຊິລອດຕາຍແລ້ວເນາະ ຫຼາຍມື້ເຕີບ. ໂດຍ. ເອົາ ມີແຕ່ສູ້ໆເດີ ຈັ່ງໃດກໍເດີ ເປັນກຳລັງໃຈໃຫ້ຄືເກົ່າ. ໂດຍ. ກັບປະໄດ້ບັດນີ້ເດີ ຢູ່ດີມີແຮງ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ໂດຍ. ໂອເຄເນາະພີ່ນ້ອງເນາະ ບ່າວພາມີມາມື້ນີ້ພີ່ນ້ອງເອີຍ ກະແມ່ວັນເນາະພີ່ນ້ອງເນາະ ເພິ່ນຢູ່ທາງທ່າແຂກ ແຂວງຄຳມ່ວນເຮົາພຸ້ນແຫຼະພີ່ນ້ອງເອີຍ ເພິ່ນກະໄດ້ມີນ້ຳຈິດນ້ຳໃຈເນາະ ຢາກຊ່ອຍໝໍທົງເຂົ້າມາພີ່ນ້ອງເອີຍ ພູວົງຫັ້ນແຫຼະ ລາວກະກຸ້ມໃຈຄິດໜັກເນາະ ທາງນ້ອງພູວົງກະໄດ້ພີ່ນ້ອງເອີຍ ຄິດບໍ່ເຂົ້າບໍ່ອອກ ເພິ່ນກະໄດ້ ຈັກຊິຫາແບບໃດ ເພິ່ນວ່າ ນ້ອງພັດຫຼາຍພີ່ນ້ອງເອີຍ ບາດນີ້ບໍ່ກຸ້ມແມ່ກຸ້ມນ້ອງ ແລ້ວກະມັນຕຳໃຈ ເພິ່ນກໍເລີຍໄຫ້ພີ່ນ້ອງເອີຍ. ບ່າວພາມີກະເປັນກຳລັງໃຈໃຫ້ເພິ່ນເນາະພີ່ນ້ອງເນາະ ຄົນເຮົາມັນກໍບໍ່ຄືກັນພີ່ນ້ອງເອີຍ ຊິໃຫ້ຄອບຄົວນ້ອງທົງຄືກັບຄອບຄົວບ່າວພາມີ ຫຼືວ່າຊິໃຫ້ຄອບຄົວບ່າວພາມີຄືກັບຄອບຄົວຄົນອື່ນເນາະພີ່ນ້ອງເນາະ ມັນກໍເປັນໄປບໍ່ໄດ້ ເພາະວ່າຄົນເຮົາລູກຄົນລະພໍ່ລະແມ່ພີ່ນ້ອງເອີຍ ຊິທຽບໝໍທົງໃສ່ບ່າວພາມີ ຫຼືວ່າທຽບບ່າວພາມີໃສ່ບ່າວທົງ ມັນກໍບໍ່ໄດ້ເນາະພີ່ນ້ອງເນາະ. ຄົນເຮົາມັນກໍມີຈຸດອ່ອນ ແລ້ວກໍຈຸດແຂງ ມີທັງດີແລ້ວກໍບໍ່ດີຖົມກັນໄປພີ່ນ້ອງເອີຍ ກໍເຂົ້າໃຈຢູ່ ບາງເທື່ອເນາະ ບ່າວພາມີເນາະ ບໍ່ມີຄົນບອກຄົນສອນ ແຕ່ວ່າແມ່ເຖົ້າບອກສອນ ຄືນ້ອງທົງເພິ່ນມີແມ່ ຜ່ານມາກໍເຄີຍມີພໍ່ພີ່ນ້ອງເອີຍ ແຕ່ວ່າແບບແມ່ແບບເພິ່ນກະແບບນັ້ນຫັ້ນນະ ຄືແມ່ລາວກໍບໍ່ຮູ້ເນາະພີ່ນ້ອງເນາະ ວ່າອັນໃດມັນມີກິນ ຫຼືວ່າບໍ່ມີ ກະບາງເທື່ອເພິ່ນບໍ່ໄດ້ບອກລູກເພິ່ນ ມັນກະ ຄົນເຮົາມັນບໍ່ຄືກັນພີ່ນ້ອງເອີຍ. ສະນັ້ນເຮົາກະ ຫຼາຍທ່ານເນາະ ມາວ່ານ້ອງທົງຄືເປັນແນວນີ້ ຄືບໍ່ຄືບ່າວພາມີ ມັນກະບໍ່ໄດ້ພີ່ນ້ອງເອີຍ ເພາະວ່າຄົນເຮົາ ຄວາມຮູ້ສຶກ ຫຼືວ່າການກະທຳເຮົາມັນບໍ່ຄືກັນພີ່ນ້ອງເອີຍເນາະ. ຈັ່ງໃດບ່າວພາມີກະມີສ່ຳໃດກະຊ່ອຍເພິ່ນສ່ຳນັ້ນເນາະພີ່ນ້ອງເນາະ. ຂອບບຸນຂອບຄຸນແມ່ວັນຫຼາຍໆເດີ ທີ່ວ່າຊົດຊ່ອຍນ້ອງທົງເພິ່ນເຂົ້າມາພີ່ນ້ອງເອີຍ. ຢ່າງເກັ່ງກະພໍໄດ້ເພິ່ນປະທັງຊີວິດຫຼາຍມື້ເນາະ. ເລື່ອງຜູ້ແສ້ຜູ້ສາວເພິ່ນວ່າຢຸດໄວ້ກ່ອນພີ່ນ້ອງເອີຍເນາະ ເອົາໄວ້ມີເຂົ້າມີນ້ຳກິນກ່ອນ ເພິ່ນກໍວ່າ. ບ່າວພາມີກໍແນະນຳເພິ່ນທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງ. ຄົນເຮົາບ້ານໜຶ່ງເມືອງດຽວເນາະພີ່ນ້ອງເນາະ ກໍຊົດຊ່ອຍກັນໄປ ເພາະວ່າຜ່ານມາເຮົາກໍຖືກຊ່ອຍເຫຼືອພີ່ນ້ອງເອີຍ ຊິໃຫ້ຜູ້ໃຫຍ່ຊ່ອຍເຫຼືອ ແຕ່ບໍ່ມີເຮືອນຢູ່ ປຸກເຮືອນໃຫ້ຈົນມີຄອບມີຄົວ ແລ້ວກໍຊິຊ່ອຍຕໍ່ໄປ ມັນກໍບໍ່ໄດ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຂອບບຸນຂອບຄຸນໃຫ້ແມ່ຢູ່ດີມີແຮງເດີເນາະ ພໍແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ. ສຳລັບຄລິບນີ້ພີ່ນ້ອງເອີຍ ບ່າວພາມີຂໍຈົບຄລິບເນາະ. ສະບາຍດີເດີພີ່ນ້ອງເດີ.